ສະບາຍດີ ສະບາຍດີພີ່ນ້ອງ. ນີ້ກໍເປັນມື້ງາມຍາມດີຂອງມື້ວັນແຫ່ພະເວດຂອງພີ່ນ້ອງຊາວບ້ານນາສິງ. ແຕ່ລະປີເພິ່ນຈະມີການຈັດງານແຫ່ພະເວດ ທຸກປີ ທຸກປີກໍຈະປະມານແບບນີ້ພີ່ນ້ອງ. ແລ້ວເຮົາມາຮັບຊົມເບິ່ງ. ເຮັດລົວໆ ນິດໜຶ່ງໄດ້ປະ? ຈະເປັນຂະບວນຍາວໆ ເລີຍພີ່ນ້ອງ. ເປັນການມ່ວນຊື່ນ ເພາະວ່າທາງໂຕນີ້ຈະເປັນເສັ້ນທາງຫຼວງ ຕັ້ງແຕ່ໄຊຍະບູລີຫາປາກລາຍເນາະ. ເພິ່ນກໍຈະຕັດທາງ ກໍຈະມີເຈົ້າໜ້າທີ່ຄອຍລັດລົດກັກລົດຢູ່ທັງສອງສົ້ນ ເພື່ອບໍ່ໃຫ້ວ່າລົດມາເກະກະໃນໄລຍະເພິ່ນແຫ່ພະເວດເນາະ. ຈະມີການຈູດພຸ ຈູດໝາກກະໂພກ. ດຽວຮັບຊົມຕອນເຂົ້າວັດເນາະ. ນີ້ກໍໄດ້ແຫ່ເຂົ້າວັດແລ້ວເດີ ພະເວດ. ພຸກກັນໄດ້ຊູ ນີ້ໄດ້ເງິນແລ້ວພີ່ນ້ອງ. ໄດ້ເງິນໝານ ໄດ້ເງິນໝານ. ໂອ້ຍ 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 ຍາດເງິນ ຍາດເງິນ. ເພິ່ນໄດ້ແຫ່ພະເວດເຂົ້າເມືອງແລ້ວພີ່ນ້ອງເອີຍ. ສຸດຍອດອະລັງການ. ອະລັງການງານສ້າງ. ເກັບ ເກັບ ເກັບ. ຈະເປັນຂະບວນແຫ່ພີ່ນ້ອງ ຈະມີ ເພິ່ນເຮັດຫຼາຍ. ໂອ້ຍ ມ່ວນໆ ເດີພີ່ນ້ອງເດີ ຜູ້ໃດບໍ່ໄດ້ເຄີຍໄດ້ມາກໍມາຫາເດີພີ່ນ້ອງເດີ. ຄລິບນີ້ຈະຍາວເດ້ ເພາະຈະໃຫ້ພີ່ນ້ອງເບິ່ງຈົນວ່າຂະບວນແຫ່ເພິ່ນສຸດພຸ້ນແຫຼະເນາະ. ອັນນີ້ເປັນປາກປະຕູໂຂງເຂົ້າວັດ ເກືອບ 30 ນາທີຍັງບໍ່ມ່ວນເທື່ອພີ່ນ້ອງເອີຍ. ຈະເປັນຂະບວນລົດແຫ່ໂຕນີ້ພີ່ນ້ອງ. ຖືວ່າສຸດຂະບວນຄົນ ອັນນີ້ເປັນຂະບວນລົດພີ່ນ້ອງ ນີ້ເປັນລົດທີ່ວ່ານຳຫຼັງ ຢຽດຍາວເລີຍ.